ໄດ້ບຸນຫຼາຍໆແລ້ວ ຄັນເປັນແນວນີ້ເນາະ. ອັນນີ້ເພິ່ນເອີ້ນວ່າຂັນໝາກເບັງບໍ່ ຫຼືວ່າ ຂັນໝາກເບັງ ຂັນໝາກເບັງ. ໂອ້ ຕັ້ງໂຈໂກ້ຢູ່ພີ່ນ້ອງເອີຍ. ຂໍອະນຸຍາດເດີເນາະ ຊ່າງແກ້ວເດີ ຂໍອະນຸຍາດ. ນ້ອງຫຼານຍັງທັນໄດ້ເບິ່ງເດ້ ຍັງ ໂອ້ຍ ຄັກເນາະ. ໄດ້ເຮັດຄູ່ ຕ້ອງເຮັດຄູ່ບໍ່? ເຮັດອັນດຽວບໍ່ໄດ້ແມ່ນບໍ່? ຄູ່ ອໍ ຕ້ອງເຮັດຄູ່ເນາະ. ຢູ່ຈະກັນ ຄັກໆໆ ເບິດເທົ່ານີ້ແລ້ວ ງະ ໂອ້ ວ່າຊຸ່ມເຂົ້າໄກ່ນະຕິ. ໂອ້. ພີ່ນ້ອງເອີຍ ກະຊິປະມານນີ້ແຫຼະ. ນ້ອງໆເພິ່ນເອົານ້ຳຄຸງນ້ຳແຂງມາຖອກໃສ່ ຍິນກ່ອນນ້ອງເອີຍ. ເອົານ້ຳເກົ່າອອກກ່ອນເດີ ຢ່າວ່າມັນເປື່ອຍເດ້. ບໍ່ເອົາເນາະ. ເອົາອອກກ່ອນ ເອົາອອກກ່ອນ. ເທຖິ້ມກ່ອນ ເອີ ຮຶບ ຮຶບ ອ້າວ ຊີ້ນມັນເປັນຊີ້ນງົວເດ້ ມັນກໍໄດ້ແດງ. ບໍ່ຄືກັນກັບຊີ້ນໝູເດ້. ແລ້ວແຕ່ເນາະ. ເຮັດຈັ່ງໃດກໍແລ້ວແຕ່ເລີຍ. ຫ້ອງກ່ອນກໍໄດ້. ເອີ ພໍແລ້ວ ສ່ຳນີ້ກໍໄດ້ແຫຼະ. ຮຶບ ແນວນັ້ນໂລດໄດ໋ ພີ່ນ້ອງເອີຍເນາະ. ເອີ ຄັກປານຫຍັງ. ເອີ ຢາກຊອຍກໍຊອຍ ແມ່ນລະນີ້ ແມ່ນລະ ຊອຍໂຕໃດກໍວ່າກັນ. ສຸດທ້າຍເດ້ ມາຍົກມາ ໜັກເດ້. ເອົາເຕັມເລີຍບໍ່? ເອີ ເຕັມເລີຍແຫຼະ ເຕັມເລີຍກໍໄດ້. ເອີ ແບບນີ້ແຫຼະ. ເອີ ພໍແຮງເລີຍເນາະ. ເຫຼືອລະ ເຫຼືອຖັງລະ. ເອີ ຄົນຢູ່ຕະຫຼາດກະຖັງນັ້ນໃສ່ນ້ຳ. ໂອ້ ຄັກເລີຍ ພໍດີຄັກ. ພໍດີຄັກເລີຍ ມັນຫຸ້ມເລີຍ. ເນາະ ບໍ່ໃສ່ນ້ຳກິນເລີຍ. ຫາກເບິ່ງໄດ້ ເພື່ອຮອດມະແລງ ໄຂເບິ່ງນຳ ຢ່າມັນເປື່ອຍ. ຢ້ານເປື່ອຍ ຄັນເປື່ອຍເຮົາກໍໃສ່ອີກຫັ້ນນະ. ຫາກໄວ້ໃນ ຄືມັນຊິ ອາກາດມັນຊິເຢັນກວ່ານີ້ນະນີ້ເນາະ. ມັນເອົາເຂົ້າໄວ້ໃນຄັບ. ເອີ ອາກາດຈະເຢັນກວ່ານີ້ເນາະ. ທາງນັ້ນມັນເກັບອາກາດດີກວ່ານີ້ອີກ. ມັນມີລົມເຂົ້າເດ້. ຄັນທາງນັ້ນຄັກ ຢ່າວ່າເຂົາເຈົ້າຢາກໃສ່ນ້ຳກ້ອນຊະດອກວ່າ. ອັນນີ້ມັນຢູ່ໃດ ມັນ ໃສ່ບໍ່ໄດ້ ມັນເກັບຄວາມເຢັນບໍ່ເຫິງ ນ້ຳແຂງ. ເອີ ກໍແມ່ນອີກຢູ່. ເອີ ໂຈມເຂົ້າ ໂຈມເຂົ້າ ບໍ່ເປັນຫຍັງດອກ ເຮົາເອົາໄວ້ຢູ່ ມັດໄວ້. ເອີ ນ້ຳແຂງ ມັດກ່ອນ ມັດກ່ອນ ມັດກ່ອນກໍໄດ້. ໂອເຄ. ມັດໄວ້. ໂຮງງານໃສ ພຸ້ນບໍ່? ທາງເຂົ້າບ້ານນາເກັງພຸ້ນ. ພຸ້ນບໍ່? ໂອ້ ມີທັງນ້ຳ ມີທັງນ້ຳກ້ອນບໍ່ເພິ່ນນະ? ຄົບເລີຍ. ໂອ້ ບໍ່ຮົ່ວດອກ ມັນບໍ່ຮົ່ວດອກ. ເປືອງ ເປືອງ ເປືອງ. ກໍຍັງດີເດ້ລະ ຄຳວ່າໜາວນີ້ ພວກແຮງຄົນບໍ່ຫຼາຍ ຄັນໜາວ. ເອີ ມາເນາະ ເນາະ. ເອົ້າ ມາແລ້ວ ນ້ອງສາຍທອງ ສະບາຍດີ ສະບາຍດີ ສະບາຍດີ. ເອີ ເອີ ເນາະ ນັ້ນແຫຼະ ເຮັດຊ່ອຍວຽກຊ່ອຍກັນເນາະ. ອໍ ໂຕ ເປັນກະຕຸກກະເຕັນແບບນີ້ເດ້ ຊ່າງແກ້ວ. ຂອງເຮົາເອງບໍ່ ຫຼືວ່າວັດບໍ່? ອໍ ຂອງມາແຕ່ວັດ ຂອງມາແຕ່ວັດເລີຍ. ມາແຕ່ບຸນ ບຸນເດີ. ໃຄແນ່ເນາະ ຄັນເປັນໄດ້ນະ ທັງວັດທັງວາເພິ່ນມີ. ບໍ່ວ່າກໍຊິດມເອົາຢູ່ ເອົາວັດເລີຍເນາະ. ເອີ ມັນຫຼາຍຢູ່ແລ້ວ ຫຼາຍຢູ່ເນາະ. ກໍດີຢູ່ພີ່ນ້ອງເອີຍເນາະ ດີຢູ່ ດີຢູ່. ກໍຊິປະມານນີ້ແຫຼະເນາະ. ມື້ນີ້ກໍຖືວ່າຖ່າຍບັນຍາກາດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງ. ຄືຊ່ວງເນາະ ຊ່ວງບ່າຍ ຊ່ວງ 2 ໂມງແລ້ວຈັກນີ້ ຊິເຂົ້າ 2 ໂມງແລ້ວເນາະ. ຖືວ່າຜູ້ຄົນກໍຫຼາຍເຕີບແຫຼະພີ່ນ້ອງເອີຍເນາະ. ທາງແມ່ຄົວເຮົາກໍພາກັນຕົ້ມກະຕຸ້ມກະຕົ້ມໄປ. ດີແລ້ວ ດີແລ້ວ. ໄປ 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 ຊ່າງແກ້ວ ໄປ. ຫຼືວ່າມີຫຍັງຢາກຄຸຍກັບອັນນ່າ ຜູ້ຫຼັກຜູ້ໃຫຍ່ເພິ່ນກໍໄດ້ ຄັນວ່າຈະວ່າມີແນວຄຸຍວ່າ ຄືທາງແຖວເອງນີ້ກໍບໍ່ໄດ້ອັນນັ້ນດອກພີ່ນ້ອງເອີຍເນາະ. ມາກ່ອນ ມາກ່ອນ ມານັ່ງໂອ້ນັ່ງລົມກ່ອນ. ກໍຊິປະມານນີ້ແຫຼະພີ່ນ້ອງເນາະ. ຖືວ່າໄດ້ຖ່າຍບັນຍາກາດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງ ມາຢູ່ເນາະ ເຮືອນຂອງທາງນ້ອງຖ້ວຍທອງພີ່ນ້ອງເນາະ. ເຮືອນຂອງນ້ອງເພິ່ນນີ້ກໍຖືວ່າ ໂອ້ ສວຍງາມເນາະ. ຖ້າຫາກທາສີຂຶ້ນໄປນີ້ ກໍບໍ່ຈິດເຊື່ອວ່າສູສີກັນພຸ້ນແຫຼະພີ່ນ້ອງເນາະ. ອັນດຽວກັນນັ້ນແຫຼະພີ່ນ້ອງເອີຍເນາະ ຖືວ່າງາມໆ. ອັນນີ້ຄືເຮືອນນ້ອງຖ້ວຍທອງ. ເລື່ອງບັນໄດ ບັນໄດກໍເຂົ້າກັນກັບຕາກະໂລເລີຍພີ່ນ້ອງເອີຍເນາະ. ຄັກແນ່ ຄັກແນ່. ກອງບຸນ ກອງບຸນເພິ່ນຢູ່ນີ້ເນາະ. ກອງບຸນ ກອງບຸນເຮົາກອງດຽວເດ້ເນາະ ແມ່ນບໍ່? ແບບນີ້ບໍ່? ກໍເຮັດແບບດຽວກັນກັບອັນນ່າກອງບຸນແບບຄືເພິ່ນເຮັດໃນບ້ານເນາະ ອັນດຽວກັນເນາະ. ຈົດລາຍການ ຊິອ່ານລາຍຊື່ຜູ້ບໍລິຈາກ. ໂອ້ ບໍລິຈາກທາງຕ່າງປະເທດ. ໂອ້ ອັນນີ້ບໍ່? ຕົວເງິນທາງອາຫານການກິນມາຄັ້ງນີ້. ໂອ້ ແບບວ່າຜູ້ຫຼັກຜູ້ໃຫຍ່ເພິ່ນຮ່ວມໂມທະນານຳ. ໂມທະນານຳ ມັນມີຫຼາຍຢ່າງ. ໂອ້ ໂອ້ ເບິ່ງເອົາ ຂໍອະນຸຍາດນຳ. ເປັນເງິນດອນບໍ່? ເງິນອັນໂດລາສະຫະລັດ ອອສເຕຣເລຍ. ໂອ້ ນີ້ເດ້ພີ່ນ້ອງເອີຍເນາະ. ເພິ່ນຊ່ອຍກັນເນາະ. ໂອ້ຍ ອັນແມ່ອ້ອຍ ແມ່ອ້ອຍບໍ່? ແມ່ອ້ອຍ. ໄປໆ ນັ່ງລົງກ່ອນ ໄປ ເອົາ ນັ່ງລົງກ່ອນເນາະ. ນັ່ງອ່ານ ນັ່ງອ່ານເນາະ. ເບິ່ງດູເປັນແນວໃດພີ່ນ້ອງເອີຍເນາະ. ອັນນີ້ບໍ່? ຜູ້ຫຼັກຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ ເພິ່ນຮ່ວມປັດຈິດປັດໄຈ ປັດຈິດປັດໄຈຊ່ວຍກັນຫັ້ນນະ ຊ່ວຍກັນ ທຳບຸນທຳທານ ຄັ້ງນີ້. ອໍ ຄືໜຶ່ງ ຄືແມ່ອ້ອຍ ແມ່ອ້ອຍ ຢູ່ປະເທດອອສເຕຣເລຍກໍ 400 ໂດລາຂອງປະເທດອອສເຕຣເລຍ. ໂອ້ ແມ່ພັນ ແມ່ພັນ 150. ໂອ້ ອອສເຕຣເລຍ. ແມ່ນາງ ແມ່ນາງ 150 ອອສເຕຣເລຍ. ພໍ່ຕອງ 150 ແມ່ມອງ 50. ໂອ້ ແມ່ແຕວ 50 ແມ່ວິກກີ້ 50 ລວມໝົດແລ້ວເປັນ 1,000 ອອສເຕຣເລຍ. ໂອ້ ເປັນເງິນກີບເຮົາ ເປັນເງິນກີບລາວເຮົາກໍຕົກຢູ່ 14 ລ້ານກີບ. 14 ບໍ່ ກໍເປັນເງິນກີບເຮົາ. ໂອ້ ລາຍຈ່າຍຂອງເພິ່ນໃນຄັ້ງນີ້ ເພິ່ນຈ່າຍຄ່າໄມ້ຄົງລາຄາຕູ້ໂຂງ 5 ລ້ານ. ຈ່າຍປະຕູໂຂງອີກ. ຈ່າຍຄ່າໄມ້ ຄ່າໄມ້ ຄ່າໄມ້ ເພິ່ນໃຫ້ໄປຈ່າຍຄ່າໄມ້ ເພິ່ນຮ່ວມ 5 ລ້ານ ຊື້ໄມ້ຊື້ຫຍັງນຳນະ ປະກອບໄມ້ນຳ 5 ລ້ານ. ໂອ້ ເອົາ ສຽງເພງດັງ ກຳລັງມ່ວນຢູ່ ວ່າຊັ້ນ ຄັນຈັ່ງວ່າຂ້ອຍແທ້ບໍ່ໄດ້ຫັ້ນເນາະ. ເອົາ ເປີດເພງເນາະ. ມີຜ້າໄຕ ຜ້າໄຕ ຢູ່ສີ່ຊຸດ 3 ລ້ານ. ຕົ້ນກະລະຫຶກໜຶ່ງຕົ້ນ 1 ລ້ານ ຄ່າອາຫານ 5 ລ້ານ ລວມທັງໝົດ 14 ລ້ານ. ໂອ້ 14 ລ້ານກີບ. ອັນນີ້ຄືຢູ່ໃນສ່ວນສະເພາະອັນນ່າຕ່າງຫາກບໍ່ ບໍ່ໄດ້ລວມກັບທາງນີ້ບໍ່? ອັນດຽວກັນເບິດເລີຍ. ລວມເບິດເລີຍ. ອໍ ລວມເບິດເລີຍເນາະ. ໂອ້ ຕົວນີ້ເປັນເງິນທີ່ເພິ່ນຝາກມາ ແລ້ວກໍຕົວນີ້ເປັນລາຍຈ່າຍເພິ່ນສັ່ງໃຫ້ຈ່າຍ. ໂອ້ ເຮົາກໍຕາມຜູ້ຫຼັກຜູ້ໃຫຍ່ ເຮັດຕາມເພິ່ນບອກ. ໂດຍ ຄ່າອາຫານ 5 ລ້ານ ກໍຄືບໍ່ຈິດເອົາມາໃຫ້ມື້ນີ້ ໜ້າຈະພໍດີເປະເລີຍເງິນ 5 ລ້ານ. ກະມີທັງອັນນ່ານ້ຳໃນເນາະ ໝາກມຸງໝາກມູນຳພ້ອມ. ໂດຍ ກະຖືວ່າເພິ່ນຢູ່ບັກໄກໆເນາະ. ຢູ່ບັກໄກໆ ເພິ່ນກໍຍັງຢາກເຮັດບຸນເນາະ ວ່າໄດ້ກໍໄດ້. ແມ່ນ ຄືເຮົາຜູ້ຢູ່ໃກ້ຊີ້ເນາະ ເຮົາແຮ່ງເຮັດແລ້ວ ວ່າຊັ້ນ. ເຮັດໄປສ່ຳທີ່ເຮົາມີ. ແມ່ນ ເຮົາເຮັດບຸນເຮັດທານ. ແຕ່ວ່າຫຼັກໆເລີຍນີ້ ຄືເວົ້າແດ່ແຫຼະເນາະ ເຮົາບັດອາໄສຊາວບ້ານຊາວເມືອງນຳແດ່ ມັນມີແຕ່ເຮົາເອງກັນນີ້ກໍຊິບໍ່ໄຫວຄືກັນເນາະ. ບໍ່ໄດ້ເລີຍ. ນ້ອງຫຼານຕອນແລງຊິໄດ້ໄປສັ່ງເຂົ້າປຸ້ນແຫຼະ ເພາະວ່າມັນບໍ່ມີເຂົ້າປຸ້ນ ບໍ່ມີບັນຍາກາດ. ໂອ້ ແມ່ນຫັ້ນແຫຼະເນາະ. ໂດຍ ຕ້ອງມີເຂົ້າປຸ້ນນຳແດ່. ໂດຍ ຄັນວ່າໄປສັ່ງ ໄປສັ່ງຢູ່ໃສກ່ອນເນາະ? ໄປສັ່ງຢູ່ທີ່ບ້ານເຮົານີ້ແຫຼະ. ອໍ ມີບໍ່? ມີຢູ່. ອໍ ເຂົາບີບຢູ່. ເຈົ້າຜະລິດເອງ? ເຂົາເພິ່ນບີບເອງເພິ່ນ. ບີບເອງຕິ? ເຮົາສັ່ງເພິ່ນ ຕື່ນເຊົ້າມາກໍເພິ່ນເອົາມາໃຫ້. ອໍ ມັນຊິມີແບບນັ້ນແດ່ແຫຼະ ມີປະເພດພວກເຂົ້າປຸ້ນແດ່ ຜັກຫຍ້າແດ່. ແຕ່ວ່າໃນເລື່ອງຜັກເດ້ສະ ເຮົາເຮັດແບບໃດໃນເລື່ອງຜັກ? ຜັກນີ້ກະ ທາງປ້າ ທາງປ້າເອົາມາຊ່ອຍ. ແມ່ນບໍ່? ແລ້ວກໍໝູ່ໃຫ້ໄປເກັບເອົາ ກໍບໍ່ທັນໄດ້ໄປເກັບ. ແມ່ນ ຊິແຕ່ງກັນໄປເກັບຢູ່. ຕອນນີ້ກໍ ແຕ່ງຫັ້ນເດ້ເນາະ. ແຕ່ງກັນໄປເກັບ. ແມ່ນ ຄັນບໍ່ແຕ່ງບໍ່ທັນເດ້. ມື້ເຊົ້ານີ້ກໍມາແລ້ວກະຕາໜຶ່ງ. ປະມານ 3 ໂມງຊິເອົາກັນໄປເກັບ ອັນມັນບໍ່ພໍເດ້. ແມ່ນ ເງິນຄຳແລ້ວພຸ້ນແຫຼະ ໄລ່ລາວຕ່າງຫາກ. ແມ່ນຫັ້ນແຫຼະ. ໂອ້ ແມ່ນຫັ້ນແຫຼະ. ເຮົາກໍໄດ້ໃຫ້ເພິ່ນເນາະ. ເຮົາກໍເປັນແບບວ່າ ແມ່ນ ເຫັນເຂົ້າປຸ້ນກໍຊິໄດ້ມາເຮັດນ້ຳເນາະ. ເຮັດນ້ຳກໍຊິມີ ສ້າງ ເຂົ້າປຸ້ນໃຫ້ຫຍັງກໍ ແມ່ນແລ້ວ ແມ່ນແລ້ວ. ແລ້ວເຂົ້າປຸ້ນເອົາປານິນບໍ່? ເອົາປານິນເອົາ. ເອົາປານິນແລ້ວເນາະ. ເອົາປານິນເອົາ ເຮັດນ້ຳນະເນາະ. ເອົານ້ຳເຂົ້າປຸ້ນໃຫ້ປານິນເອົາ. ຢູ່ບ້ານນີ້ກໍມີເນາະ ຄືຢູ່ແຖວໃກ້ໆທາງເມືອງນີ້ກໍມີຢູ່ກັບປານິນກໍໄດ້ເນາະ. ມີຢູ່. ມັນຈັ່ງບໍ່ໄດ້ໄປໄກນະ. ໂດຍ ພີ່ນ້ອງເອີຍເນາະ. ພໍໄດ້ຈັດງົງຈັດງານຂຶ້ນອີກນີ້ໂດດປ້າເນາະ. ມັນອັນນ່າ ສະຫວາດເນາະ ບ່ອນນີ້ເນາະ ບ່ອນຕັ້ງ ໂດຍ ຕັ້ງເຕັນຫັ້ນນະ ມັນເໝາະເບິດເລີຍຫັ້ນນະ ຊິເອົາໄປທາງໃດກໍໄດ້. ຈະພໍຈັ່ງວ່າ ໂຕນີ້ບໍ່ກ້າເຮັດຫຍັງເນາະ ເປັນເລີນຊະ. ເປັນເລີນທາງນີ້ ຊິໄດ້ນີ້ ຕ້ອງອະນາໄມຊຸມື້ຕະຫຼອດ ນີ້ກໍໄດ້. ບໍ່ອະນາໄມດີຫຼໍກັບປະໂຕ. ຮັກສາເອົາເນາະ. ໂດຍ ຮັກສາເອົາ ເຈົ້າຂອງເດ້. ບ້ານເຈົ້າຂອງ. ຊິໄດ້ຄືເຮົາບັດເປັນ ເຮັດນຳບ້ານນຳເມືອງແດ່. ຄືເຫັນຊິໄດ້ບັດເປັນການເປັນງານເລື່ອງທີ່ບັດ ເອົ້າ ທາງຊ່າງແກ້ວເດີ ວ່າຊັ້ນ ໄປເຮັດຢູ່ບ່ອນເຈົ້າຫັ້ນແຫຼະ ມັນກວ້າງເນາະ. ແມ່ນ. ເຮົາກໍມາເຮັດຊະຫັ້ນນະ. ມີວຽກມີງານຫຍັງກໍຊ່ອຍໆກັນ ຄືແບບນີ້ກໍ ໂອ້ ຄັກຢູ່ໄດ໋. ບ້ານເຮົາມີຜູ້ເຖົ້າຜູ້ແກ່ເພິ່ນ ພີ່ນ້ອງເນາະ. ພາກັນມາຊົດຊ່ວຍກັນ. ວັນນີ້ກໍເບິດແລ້ວເນາະ ບັດນີ້ເນາະ ເບິດແລ້ວ. ນອກຈາກມື້ອື່ນ ມື້ອື່ນຄືເອົາມາຕັ້ງເລີຍມື້ອື່ນ. ທາງອັນນີ້ຄືໃນເລື່ອງຄຸມກັບເຂົ້າກັບນ້ຳນີ້ ຄົນນີ້ມັນຫຼາຍຢູ່ໃນຊ່ວງໃດມື້ນີ້? ຕອນເຊົ້ານີ້ຫຼາຍບໍ່? ຊ່ວງຫາເຂົ້າຕົ້ມ ຫຼາຍ. ຊ່ວງຫາເຂົ້າຕົ້ມຫຼາຍ. ຫຼາຍພໍຄວນຢູ່. ເຂົ້ານ້ຳຊ້ຳປາມາກິນນຳເຮົາເນາະ ວ່າຂໍອະນຸຍາດນຳ ຕອນຊ່ວງເຊົ້າແມ່ນບໍ່? ມາກິນຢູ່ນີ້ແຫຼະ. ອໍ ເຮົາກໍຕ້ອງໄດ້ອັນນ່າ ຍໍເນາະ. ໂດຍ ຕ້ອງໄດ້ຍໍ. ໃນເລື່ອງແມ່ຄົວນີ້ ເຮົາບອກບໍ່ ຫຼືວ່າເຮົາຈັດ ຫຼືວ່າຊ່ອຍກັນ? ຊ່ອຍກັນ. ຊ່ອຍເນາະ. ໂດຍ ຊ່ອຍກັນ. ບໍ່ໄດ້ບອກເດ້ເນາະວ່າ ເຈົ້າເຮັດອັນນ່າ ຂອງກິນເດີ ບໍ່ໄດ້ບອກ. ບໍ່ໄດ້ຈັດອັນນັ້ນ. ຊ່ອຍກັນເບິດ. ຊ່ອຍກັນເນາະ. ຊ່ວຍຕີນຊ່ວຍມືກັນ ຖ້ວຍເປື້ອນ ລ້າງຖ້ວຍ. ເອົາ ຊ່ອຍກັນເນາະ. ຊ່ອຍກັນເບິດ. ມັນບໍ່ຄືງານອັນນ່າ ງານບຸນງານດອງເດ້ເນາະ. ໂດຍ ອາໄສເຂີຍວ່າຊັ້ນນະເນາະ. ໂດຍ ຊ່ອຍຊີ້ນຊ່ອຍໄຂ່. ໂອ້ ເພິ່ນຫາມາ ພຸ້ນ ປາໂດ ມາເຂົ້າໂລດນະ ໂອ້ຍເນາະ. ໄດ້ບຸນຫຼາຍໆແລ້ວ ຄັນເປັນອັນນີ້ເນາະ. ອັນນີ້ເພິ່ນເອີ້ນວ່າຂັນໝາກເບັງບໍ່ ຫຼືວ່າ? ຂັນໝາກເບັງ. ຂັນໝາກເບັງ. ໂອ້ ຕັ້ງໂຈໂກ້ຢູ່ ພີ່ນ້ອງເອີຍ. ຂໍອະນຸຍາດເດີເນາະ ຊ່າງແກ້ວເດີ ຂໍອະນຸຍາດ. ນ້ອງຫຼານຍັງທັນໄດ້ເບິ່ງເດ້. ຍັງ ໂອ້ຍ ຄັກເນາະ. ໄດ້ເຮັດຄູ່. ຕ້ອງເຮັດຄູ່ບໍ່? ເຮັດອັນດຽວບໍ່ໄດ້ແມ່ນບໍ່? ຄູ່. ອໍ ຕ້ອງເຮັດຄູ່ເນາະ. ຄັກໆໆໆ ເບິດເທົ່ານີ້ແລ້ວ ງະ ໂອ້ ວ່າສຸ່ມເຂົ້າໄກ່ນະຕິ. ໂອ້ ຂັນໝາກເບັງເນາະ. ຍາວຢຽດເລີຍພີ່ນ້ອງເນາະ ໃບຕອງກ້ວຍເນາະ. ຈະມີທັງອັນນ່າ ຫໍ່ເຜິ້ງນຳພ້ອມ ຫຼາຍຢ່າງ ຫຼາຍຢ່າງ. ຮະ ເອົາ ໄດ້ລະ ໄດ້ລະ ເບິ່ງ ນີ້ເດ້ພີ່ນ້ອງເອີຍເນາະ. ມີທັງ ອັນນີ້ເປັນຜູ້ຫຼັກຜູ້ໃຫຍ່ເພິ່ນບໍ່ນ້ອງ ຫຼືວ່າຈັ່ງໃດນະ ຫຼືວ່າທາງຊາວບ້ານ? ແລ້ວກໍທາງບ້ານນ້ອງຫຼານຳ. ອໍ ປ້ານຳ ຮ່ວມກັນ ຮ່ວມກັນເນາະ. ໂດຍ ຕອນໃຫຍ່ກໍທາງຜູ້ໃຫຍ່ເພິ່ນນຳ. ອໍ ຊ່ວຍໆກັນເນາະ. ໂດຍ. ເອົາໆ ພີ່ນ້ອງເອີຍເນາະ ຖືວ່າຄຶກຄື້ນຢູ່ໃດເນາະ ຄຶກຄື້ນຢູ່ ຄຶກຄື້ນຢູ່. ໂອ້ ຮ່ວມຈິດຮ່ວມໃຈກັນ ໂອ້ ຄັກໆໆໆ ພີ່ນ້ອງເອີຍ. ລໍລຸ້ນເບິ່ງຫັ້ນແຫຼະວ່າມື້ອື່ນຊິຄົນໜ້ອຍຄົນຫຼາຍສ່ຳໃດ. ໂດຍ ເນາະ. ແມ່ນ. ມີມື້ອື່ນແລ້ວກໍມື້ຮື ມື້ຮືກໍຕ້ອງແຫ່ ມື້ຮືເນາະ ມື້ສຸກ ແຫ່ຕ້ອງເບິດມື້ບໍ່ພໍ່? ເບິດມື້ ຊັບເຊົ້າ ຊ້ຳເຊົ້າ ແຕ່ຊັບຢູ່ຫັ້ນແລ້ວ ປະມານ 8 ໂມງ 8 ໂມງກໍແຫ່. ເຊົ້າເລີຍເນາະ ບໍ່ຮອດ ຮອດ 10 ໂມງກໍຖືວ່າຈົບແລ້ວ. ແມ່ນບໍ່? ໂອ້ ຮອດ 10 ໂມງແລ້ວ ບໍ່ໄດ້ກໍແຫ່ຕິ ພາກັນແຫ່ເອົາໃສ່ລົດ ຫຼືວ່າຫາມເອົາບໍ່? ໂອ້ ຫາມບໍ່ ຫາມເນາະ ເມັງນີ້ຫາມ ເມັງກໍຫາມບໍ່ ຫາມ ຜູ້ເພິ່ນບໍ່ຢາກຫາມ. ອໍ ມັນຄືວ່າ ຄືລົດເຈົ້າ ປົກໃສ່ລົດຫາມ. ໂຈ ພາກັນຫາມໄປໃສ່ລົດ ແຫ່ບັດ ແຫ່ແລ່ນລົດກໍບໍ່ແມ່ນຄືແລ່ນໄປຕະຫຼາດແລ້ວບໍ່ ໂອ້ຍ ພໍແຮງເດ້ຕິ ແລ້ວ ຟັງເບິ່ງເນາະ ມັນຊ້າກວ່າຍ່າງແລ້ວ ວ່າທັນບໍ່ເຈົ້າ? ຟັງເບິ່ງກ່ອນ ຟັງເບິ່ງກ່ອນໂຕນີ້ເນາະ ຮອບເຊົ້າຊັບຫັ້ນນະ ວັນສຸກເນາະ ວັນສຸກຮອບເຊົ້າ. 8 ໂມງ 9 ໂມງເນາະ ມາທັນຢູ່ ພໍໄດ້ໂຈງຄັນເບັງຈັກອັນໜຶ່ງກໍ ພໍໄດ້ຄັນໃສ່ເນາະ ດີໄດ໋ ຮອບເຊົ້າພີ່ນ້ອງເອີຍເນາະ ຟັງເບິ່ງຊະເດີເນາະ ຟັງເບິ່ງ ຟັງເບິ່ງ ຄັນຊິພະຍາຍາມຊິມາແຕ່ເຊົ້າ ບໍ່ໄດ້ຄົງກໍໄດ້ຄັນເບັງຍັງດີ. ອັນນີ້ຄືຮອບເຊົ້ານີ້ເພິ່ນອັນນັ້ນເນາະ ແມ່ນບໍ່ ເພິ່ນເທດກ່ອນເນາະ ເທດກ່ອນຕັກບາດ ຕັກບາດ ໂອ້ ຕັກບາດ ຕັກບາດກໍປະມານ 8 ໂມງເຄິ່ງກໍຈົບ. 8 ໂມງເຄິ່ງໜ້າຈະຈົບ. ບັດນີ້ເຮົາເອົາລົງວັດແລ້ວ ເຮົາເຮັດແນວໃດບາດນີ້? ກໍຖວາຍ ຖວາຍ ແລ້ວກໍເທດຢູ່ວັດພ້ອມບໍ່ ຫຼືວ່າຈັ່ງໃດ? ເທດຢູ່ວັດ ຖວາຍແລ້ວກໍຈົບພິທີ. ອໍ ພໍດີສັນເພນນະ ເທດຖວາຍນະ. ພໍດີເພນ 10 ໂມງ 11 ໂມງ ເທດຖວາຍ 10 ໂມງເລີຍ. ໂອເຄ ໂອເຄ ຟັງເບິ່ງ ຟັງເບິ່ງກ່ອນ ມື້ວັນສຸກເດີເນາະ ກໍດຽວຈັ່ງວ່າກັນອີກເທື່ອພີ່ນ້ອງເອີຍເນາະ. ອັນນີ້ກໍຄືເຮົາລໍເບິ່ງລໍຊົມໄປນຳກັນ ແຕ່ວ່າມື້ອື່ນນີ້ຄືໄດ້ມາຫັ້ນແຫຼະ ມື້ອື່ນນີ້ກໍໄດ້ເນາະ ເປັນມື້ແທ້ມັນເດ້ ມີແຕ່ຫາກບອກເບິດແລ້ວ ທາງທີມງານພາກັນເວົ້າເບິດຄູ່ຄົນນັ້ນແຫຼະ ບອກເບິດແລ້ວ ຊອງຂອງທາງອ້າຍໆເພິ່ນກະໄດ້ເອົາໃຫ້ທາງອ້າຍຕຽງເພິ່ນແລ້ວ ລວມໆເລີຍຈັກຊອງ ທາງຊ່າງແກ້ວນັບຢູ່ບໍ່? ບໍ່ນັບ ມັນຫຼາຍເນາະ ແມ່ນບໍ່? ຫຼາຍເນາະ ໂດຍ ມັນບໍ່ໄດ້ມີແຕ່ວ່າທາງທີມງານເດ້ເນາະ ບ້ານນັ້ນແດ່ ບ້ານນີ້ແດ່ເດ້ເນາະ ຫຼາຍ ຫຼາຍຢູ່ ຢູທູບເບີກໍຈັກຊິຄູ່ບໍ່ຄູ່ ລືມບໍ່ຈັກ. ບໍ່ເປັນຫຍັງ ລືມ ມີຈັກອັນ ຂໍຝາກແກ່ທາງບໍ່ຊຽງ ລືມລາວ ບໍ່ຊຽງ ວ່າ ໂອ້ ວ່ານັ້ນນີ້ເດ້ ບໍ່ຊຽງ ຄຽດ ຄຽດແລ້ວ ຄິດນຳຢູ່. ລືມບໍ່ຊຽງ ທີມງານຂອງບໍ່ຕຽງກໍລືມບໍ່ຊຽງ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ຂໍໂທດນຳຫຼາຍ ຂໍໂທດນຳ FC ຂອງບໍ່ຊຽງນະ ໃຫ້ທີ່ບໍ່ຊຽງຂໍໂທດນຳ. ຢາກໃຫ້ເພິ່ນມາຢູ່ ແຕ່ວ່າມັນລືມ ຄິດບໍ່ທັນນັ້ນ. ກະມັນຢູ່ໃນຊ່ວງຈໍ້ເນາະ ມັນບໍ່ທັນ ບໍ່ຕິ ບໍ່ຕິໄດ້ ບໍ່ຕິ. ສ້າງແຜນເພິ່ນກ່ອນ. ຊັ້ນເພິ່ນຊິວ່າເວລາງານດຸງງານດອງເນາະ ເຮົາໄປບອກໝູ່ຄູ່ນີ້ ໄປບອກແຕ່ເຫິງໆ ຫຼືວ່າຄິດໄວ້ແຕ່ເຫິງກ່ອນຫັ້ນນະ. ຄັນວ່າເອົາຢູ່ໃນຊ່ວງຈໍ້ໆນີ້ ໂອ້ຍ ມັນຍັງ ຜູ້ນັ້ນກໍນັ້ນນະ ໂອ້ຍ ເນາະ. ເປັນບໍ່ຊຽງກໍມາ ກໍມາໄດ້ ບໍ່ເປັນຫຍັງ ຄືເກົ່າ. ໃຜທຳບຸນເດ້ພີ່ນ້ອງເອີຍເນາະ ຜູ້ໃດມາກໍບໍ່ເປັນຫຍັງ ທຳບຸນທຳທານ ຮ່ວມທຳບຸນຊ່ອຍກັນ. ນອກຈາກບໍ່ຊຽງ ຄືພວກເຂົາບອກ ເຫັນບໍ່ຫຍັງກໍບໍ່ໄດ້ເຊີນເພິ່ນມາ ມາໄດ້ນະ ທີມງານເຂົາ ມັນຫຼາຍເນາະ ມັນຫຼາຍ ຫຼາຍ ຊ່ອງເຮົານີ້ແຫຼະນີ້ ບໍ່ຈື່ ຊ່ອງເຮົາພ້ອມເນາະ. ຂຽນຊອງມາ ເຮົາຕ້ອງໄດ້ຈ້າງເດ້ເນາະ ເຮົາໄດ້ຕ້ອງໄດ້ຈ້າງອີກເດ້ ກະ ຈ້າງແລ້ວ ຊ່ອງໜຶ່ງກະ 3 5000 5000. ມັນຫຼາຍເດ້ ອັດຫຼາຍກະເຮົາກໍບໍ່ມີທຶນ ແມ່ນ ທຶນອັດ ເພິ່ນ ເພິ່ນຊິອັດໃຫ້ເຮົາລ້າໆ ແມ່ນ ເພິ່ນຕ້ອງຈ່າຍເງິນກ່ອນຫັ້ນນະ. ແມ່ນໆ ຕົວນີ້ແຫຼະຄືສຳຄັນທີ່ສຸດພີ່ນ້ອງເອີຍເນາະ ໃນເລື່ອງການໃຊ້ສື່ນີ້ກະເຕີບໜຶ່ງຢູ່ເນາະ. ໂດຍ. ມີແຕ່ວ່າຈັ່ງໃດກໍຕາມແຕ່ເນາະ ເຮົາກໍເຮັດເຕັມທີ່ເຮົາແລ້ວ. ໂດຍ. ມີແຕ່ວ່າມື້ອື່ນເຮົາເຮັດທົ່ວເຖິງເບິ່ງກັນນັ້ນແຫຼະ ກະຊິມາເບິ່ງຄືກັນ ສູ່ຢູ່ໃນອັນນ່າ ຊ່ວງທ່ຽງ ຊ່ວງອັນນີ້ແຫຼະເນາະ. ແຕ່ວ່າເລີ່ມນີ້ ເຮົາເລີ່ມຕອນເຊົ້າເລີຍເນາະ ແມ່ນບໍ່? ຕອນເຊົ້າຄືມື້ອື່ນເພິ່ນເຮັດຫຍັງແດ່ສາຍສັງແກ້ວ? ສັດຈັງຫັນແລ້ວ ແລ້ວກໍຕັ້ງກອງບຸນແຫຼະ. ແມ່ນບໍ່? ຕັ້ງກອງຜ້າປ່າເລີຍ. ຈັງຫັນກ່ອນບໍ່? ໂດຍ. ອໍ ໃນເລື່ອງຈັງຫັນນີ້ ອັນເຈົ້າຄູເພິ່ນຂຶ້ນມາພີ້ ຫຼືວ່າເຮົາຕ້ອງລົງພຸ້ນ? ກໍໄດ້ ເຈົ້າວ່າມາສັນຢູ່ພີ້ບໍ່ຈັກ. ແມ່ນບໍ່? ໂດຍ. ແມ່ນ ໜ້າຈະແມ່ນແນວນັ້ນໄດ໋ເນາະ. ຕອນທ່ຽງນະ ຄືເຮົາມຸນເພິ່ນຂຶ້ນມາເນາະ. ໂດຍ. ກອງບົກກອງບຸນນີ້ຄືເຮົາລຽງໄວ້ແລ້ວລຽບຮ້ອຍແລ້ວເນາະ. ໂດຍ. ອໍ ເພິ່ນຂຶ້ນມາກ່ອນ. ຄືຊິທັນຢູ່ຊັ້ນມື້ອື່ນນີ້ເນາະ. ຜູ້ຊິມາຫຼາຍຢູ່. ຄືຊິທັນຢູ່ ຢູ່ໃນຊ່ວງແບບວ່າເຮົາຍໍກອງບົກກອງບຸນນະ ທັນຢູ່ນະ ທັນຢູ່ ກໍຊິມາແຕ່ເຊົ້າ. ມື້ອື່ນວັນພະຫັດບໍ່? ບໍ່ທັນ ບໍ່ທັນ ບໍ່ຈິດຢູ່ລົງຕະຫຼາດນັດເດ້. ບໍ່ເປັນຫຍັງ ມາຕອນທ່ຽງກໍໄດ້. ມື້ອື່ນວັນພະຫັດນ້ອງ. ມາເບິ່ງກອງບຸນນຳກັນ. ແມ່ນ ໄດ້ ໄດ້ ບໍ່ເປັນຫຍັງ ບໍ່ເປັນຫຍັງ. ແຕ່ກໍບໍ່ຈິດກໍບໍ່ໄດ້ຊ່ວຍປານໃດດອກ ຕະຫຼາດນັດນະ ປະມານ 9 8 ໂມງມັນກໍແລ້ວແລ້ວລະ. 8 ໂມງກໍແລ້ວແລ້ວ. ກໍມີແຕ່ບໍ່ເປັນຫຍັງດອກພີ່ນ້ອງເນາະ ມີແຕ່ວ່າແຂກຄົນບ້ານເຮົາມັນຫຼາຍຢູ່ແລ້ວເນາະ ເຮົາກໍຊ່ອຍໆກັນ. ອັນໃດເຮັດໄດ້ກໍເຮັດ ເຮັດໄປເລີຍເນາະ. ບໍ່ຈິດມາກໍຊິໄດ້ຖ່າຍບັນຍາກາດນີ້ແຫຼະ ພໍ່ແມ່ພີ່ນ້ອງເນາະ ໃຫ້ກັບເພິ່ນ ໃຫ້ກັບ FC ໄດ້ເບິ່ງຫັ້ນແຫຼະ. ກັບນ້ອງຊາຍຫຼ້າເພິ່ນກໍຊິມີເວລາຖ່າຍຄລິບຢູ່ບໍ່ເດເນາະ. ຖ່າຍຢູ່ບໍ່ຄລິບຕັ້ງແຕ່ເຮັດເລີ່ມນີ້ ຖ່າຍຢູ່ບໍ່? ມື້ນີ້ກໍສາມຄລິບ. ເນາະ ແນວນັ້ນເດ້ເນາະ. ໂດຍ ຖ່າຍແຖວໄປປັກທຸງໃນສອງນີ້. ປັກທຸງ ທຸງທິວ ທຸງຜັກນັ້ນແຫຼະ. ທຸງນຳທາງ ທຸງນຳທາງ. ປັກເສົານີ້ໄດ້ນີ້ ເສົານີ້. ອໍ ເອົາ ປັກມາເຊົ້ານີ້ບໍ່ທຸງ? ໂດຍ. ເຊົ້ານີ້ ວານນີ້ ບາງຄົນເຂົ້າມາກໍບໍ່ຈັກທາງ ແລ່ນເຂົ້າຈະຮອດບ້ານໃຫຍ່ ເຫັນແຕ່ວ່າບຸນຜ້າປ່າສາມັກຄີ ບໍ່ຈັກ ບໍ່ຕັ້ງໃສ ບໍ່ຈັກ ລ້ຽວເຂົ້າຮອດບ້ານ ຮອດວັດພຸ້ນແຫຼະເນາະ. ບາງຄົນເຂົາບໍ່ຈັກ. ແມ່ນ. ບໍ່ຈັກເດ້ ເຮົາຕ້ອງໄດ້ໃສ່. ຫຼາຍຄົນຍັງມາຖາມວ່າຈະລົງຮ້ານຂາຍເຄື່ອງມື້ເຊົ້ານີ້ກໍລ້ຽວເຂົ້າໄປຖາມຢູ່ພຸ້ນ ເຂົາວ່າ ໂອ້ ໄປຖາມເພິ່ນໄດ້ບໍ່ ຢູ່ພຸ້ນໄດ້ບໍ່. ອໍ ນຳທຸງເພິ່ນທຸງໄປໂລດ. ອໍ ທາງ ທຸງທາງ ວ່ານີ້ຄືຊິບໍ່ຖາມຍາກແລ້ວບໍ່. ເອົາ ມັນເຫັນທຸງ ເອົາທຸງເລີຍເນາະ ທຸງທາງແຫວ່ກໍມີ. ແມ່ນ ແມ່ນ ຄົງຊິບໍ່ຍາກ ເດ້. ໄປຊະພີ່ນ້ອງເອີຍເນາະ ກໍຄືຊິປະມານນີ້ແຫຼະ. ດຽວມື້ອື່ນເດີພີ່ນ້ອງເດີເນາະ ຫຼັງຈາກວ່າບໍ່ຈິດເອງແລ້ວວຽກແລ້ວງານ ຢູ່ໃນຮອບເຊົ້າເນາະ ຢູ່ໃນຮອບເຊົ້າກໍຊິມາຖ່າຍບັນຍາກາດ ຫຼືວ່າມາໝູ່ມາທານນຳຫັ້ນແຫຼະພີ່ນ້ອງເອີຍເນາະ ມາທຳບຸນເນາະ. ຖືວ່າມື້ອື່ນນີ້ຄືເຮົາເອົານັ້ນອັນນີ້ມາທຳບຸນທຳທານເນາະ ມາໝູ່ຫັ້ນແຫຼະພີ່ນ້ອງເອີຍ. ບອກໄວ້ເບິດແລ້ວ ໝູ່ຄູ່ທາງທີມງານກໍໄດ້ ມີແຕ່ວ່າມື້ວັນສຸກເປັນມື້ສຳເລັດໃນການເຮັດບຸນພີ່ນ້ອງເນາະ ບຸນກອງຜ້າປ່າ. ສະຫຼຸບໄດ້ເທົ່ານັ້ນໄດ້ເທົ່ານີ້ ເຮົາເອງກໍໄປເຂົ້າວັດເນາະ ເພາະວ່າຕັ້ງຈິດຕັ້ງໃຈຢາກອັນນ່າ ເອົາເງິນເຂົ້າວັດຢູ່ແລ້ວຫັ້ນນະເນາະ. ໄປໆໆ ຊະພີ່ນ້ອງເດີເນາະ ຄືຊິປະມານນີ້ແຫຼະ. ແຂກຄົນເຮົາກໍເລີ່ມບາງໄປນຳແດ່ກໍມີແລ້ວເນາະ. ພຸ້ນທາງນັ້ນຈັກເພິ່ນຊິພາກັນເຮັດຫຍັງທາງນັ້ນກໍໄດ້ ຢ້ານແມ່ນສັດໝາກປຸ້ງຢູ່ບໍ່ຈັກເນາະ. ໂອ້ ເພິ່ນມາໝາຍກ່ອນໝູ່ເລີຍເພິ່ນເນາະ. ມາ ມາ ມາຕິ ໄປຊະພີ່ນ້ອງເດີເນາະ. ເອົາ ຈົບກ່ອນເນາະ ສະບາຍດີກ່ອນ ມາ ສະບາຍດີກ່ອນ ໂອເຄ. ໄປຊະພີ່ນ້ອງເດີເນາະ ຄລິບນີ້ບໍ່ຈິດເອງກໍຊິໄດ້ຈົບຄລິບກ່ອນ. ມີແຕ່ວ່າຝາກ FC ທຸກໆທ່ານ ລໍເບິ່ງລໍຊົມເດີພີ່ນ້ອງເດີເນາະ ມື້ອື່ນນີ້ແຫຼະ ຈັ່ງໃດກໍໄດ້ ຊິມາຖ່າຍບັນຍາກາດ ແຕ່ວ່າກໍຢູ່ໃນຊ່ວງເຊົ້າ ຊ່ວງເຊົ້າບໍ່ຈິດເອງກໍຢ້ານບໍ່ໄດ້ມາເດີພີ່ນ້ອງເດີເນາະ. ບາງເທື່ອບາງທີກໍບໍ່ທັນກໍບໍ່ເປັນຫຍັງເນາະ. ຊາວບ້ານຊາວເມືອງເພິ່ນຊ່ວຍກັນຢູ່ແລ້ວ ບໍ່ຈິດມາກໍຄືເວົ້າແດ່ແຫຼະ ມີແຕ່ໄດ້ຖ່າຍບັນຍາກາດຊື່ໆ. ແຕ່ວ່າໃນເລື່ອງການເຮັດນັ້ນເຮັດນີ້ ທາງແຂກຄົນເພິ່ນເຮັດພີ່ນ້ອງເອີຍ. ແຕ່ວ່າຊ່ວງມື້ວັນສຸກເນາະພີ່ນ້ອງເນາະ ຊ່ວງມື້ວັນສຸກນີ້ກໍຟັງເບິ່ງວ່າບໍ່ຈິດຊິມາທັນບໍ່ ຄັນບໍ່ທັນກໍບໍ່ເປັນຫຍັງ. ຊາວບ້ານຊາວເມືອງເພິ່ນນີ້ແຫຼະເນາະ ຫຼາຍຄົນຊົດຊ່ວຍກັນຢູ່ຫັ້ນນະ ພີ່ນ້ອງເອີຍ. ກະຄອຍເບິ່ງຄອຍຊົມໄປນຳກັນເນາະ. ໄປຊະພີ່ນ້ອງ FC ທຸກໆທ່ານເດີເນາະ ຜິດພາດປະການໃດກະຂໍໂທດຂໍອະໄພຫຼາຍໆ. ສຳຄັນຫຼັກໆເລີຍກະຂໍຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນຫັ້ນແຫຼະເນາະ ຮ່ວມກັນທຳບຸນທຳທານ ຊີ້ແຫຼະ ບຸນສິນກິນທານນີ້ເນາະ ຫາໃຜເຮັດໃຜໄດ້ເນາະ ຄືເພິ່ນວ່າຫັ້ນແຫຼະເນາະ. ເອົາ ຢູ່ດີມີແຮງເດີ ຢູ່ດີມີແຮງ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ ຢູ່ດີມີແຮງພີ່ນ້ອງເອີຍ.